ສະບາຍດີທຸກຄົນ ສະບາຍດີ ສະບາຍດີເນາະ. ມື້ນີ້ຫຼ້ານ້ອຍຊິພາທຸກຄົນມາເກືອກົບ ກົບອາລົມດີ ກົບຄອນໂດຫຼ້ານ້ອຍເນາະ. ອັນນີ້ແມ່ນກົບຫຼ້ານ້ອຍໄດ້ປະມານ 5 ເດືອນແລ້ວໃດ໋. ຫຼ້ານ້ອຍລ້ຽງໃສ່ກະຕຸກແບບນີ້ ນີ້ ອັບໆໆໆ ຫຼ້ານ້ອຍປ່ຽນນ້ຳມັນແລ້ວ. ຕອນຫຼ້ານ້ອຍປ່ຽນນ້ຳ ຫຼ້ານ້ອຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ ມັນເປື້ອນ ຫຼ້ານ້ອຍກໍເລີຍບໍ່ໄດ້ຖ່າຍ. ຕອນນີ້ຫຼ້ານ້ອຍຊິມາເອົາຫົວອາຫານໃຫ້ມັນກິນ. ນີ້ ກົບຄອນໂດຫຼ້ານ້ອຍຕອນທຳອິດນັ້ນນະ ຕອນທຳອິດ ຕອນທຳອິດ ຕອນນັ້ນນະເຕັມທຸກຖ້ານເລີຍ ເຕັມແຕ່ລະຖ້ານ ແຕ່ລະຖ້ານ. ດຽວນີ້ຍັງເຫຼືອສ່ຳນີ້ເນາະ ມັນເສຍແດ່ ມັນອອກຈາກກະຕຸກແດ່ ແລ້ວມັນກະຕາຍແດ່ ເພາະວ່າຕອນເອົາມາລ້ຽງ ມັນອະນຸບານນ້ອຍໆໜຶ່ງເນາະ. ຫຼ້ານ້ອຍກໍເລີຍວ່າຊິພາທຸກຄົນມາຊົມກົບອາລົມດີວັນນີ້. ອັບໆໆ ນີ້ ຫັ້ນ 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 ກິນ. ກິນເລີຍ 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 ກິນເລີຍ. ຫັ້ນ ເອົາ ກິນໃຫ້ຄົນເບິ່ງ ກິນໃຫ້ FC ເບິ່ງແດ່ ກິນໃຫ້ FC ເບິ່ງແດ່ ກິນໃຫ້ FC ເບິ່ງແດ່. ກິນອີກ ກິນອີກ ກິນອີກ. ອ້າວ ຄືບໍ່ກິນ? ກິນແມ້ ກິນແມ້ ກິນແມ້. ລຸ້ນດູ ລຸ້ນນຳກັນວ່າມັນຊິກິນບໍ່. ເອົາ ກິນລະແມ້ ເອົາ. ກິນ ກິນ ເອີ ນັ້ນແຫຼະ ກິນອີກ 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 ເອີ ກະໄປປາກແລ້ວ ກິນເລີຍ ກິນເລີຍ. ກິນແມ້ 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 ກິນແມ້. ເອີ ນັ້ນແຫຼະ ກິນໃຫ້ FC ເບິ່ງ. ເອົາອີກ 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 ເອົາອີກ. ເອີ ຄັກຫຼາຍ. ອ້າວ ຂີ້ຄຸຍຕາຍແທ້. ກິນແມ້ກົບເອີຍ. ເອົາ ບອກໃຫ້ກິນກໍບໍ່ກິນ. ກິນ ກິນ. ເອີ ນັ້ນແຫຼະ. ເອົາອີກ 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 ເອົາອີກ. ມັນບໍ່ຢາກກິນແລ້ວ. ຫຼ້ານ້ອຍເກືອກົບກ່ອນບັດນີ້ນະ. ນ້ອຍກໍຈະມາເກືອກົບແລ້ວ. ເກືອກົບກໍໃສ່ສີ່ຫ້າເມັດເນາະ ເພາະວ່າມັນໃຫຍ່ແລ້ວເນາະ. ອັນນີ້ແມ່ນທີ່ວ່າມັນຕົວໃຫຍ່ແລ້ວເນາະ ຫຼ້ານ້ອຍກໍເລີຍເອົາກະຕຸກໃຫຍ່ມາໃສ່ ອັນນີ້ນະ ເດ້ ຫຼ້ານ້ອຍເອົາກະຕຸກໃຫຍ່ມາໃສ່ເນາະ ອັນນີ້ເນາະ ມັນກຳລັງກິນ ອາດຈະບໍ່ເຫັນດີປານໃດ ນີ້ ມັນກຳລັງກິນ ມັນກຳລັງຕົວໃຫຍ່ ຫຼ້ານ້ອຍຊິລ້ຽງໃຫ້ມັນເຕັມກະຕຸກນີ້ເລີຍແຫຼະນີ້. ຄວາມຫວັງວ່າຊິລ້ຽງໃຫ້ມັນເຕັມກະຕຸກ ຊິໄດ້ຜົນບໍ່ບຸ? ເຕັມກະຕຸກເລີຍ ກິນແມ້ ກິນຕິ ກິນຕິ ກິນເລີຍ ກິນເລີຍ. ນີ້ ຕົວນີ້ກໍຕົວໃຫຍ່ໆເລີຍທຸກຄົນ ຕົວໃຫຍ່ມາກ ຕົວໃຫຍ່ທີ່ສຸດເລີຍນີ້ນະ ເຫັນບໍ່? ກິນເຂົ້າຫຼາຍໆເດີ ຈະໄດ້ໃຫຍ່ໄວໆ. ເຂົາເຈົ້າວ່າກົບຊ່ວງນີ້ມັນຈຳສິນເນາະ ແຕ່ວ່າມັນກໍຍັງກິນຢູ່ເນາະ. ອັບ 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 ເບິ່ງຫຼ້ານ້ອຍເຮັດຮ້ອງມັນ ອັບ ອັບ ມັນຊິຮ້ອງນຳບໍ່? ອັບ ອັບ ອັບ. ເດ້ ມັນຮ້ອງແລ້ວທຸກຄົນ. ມັນຮ້ອງແລ້ວ ມັນຮ້ອງແລ້ວ. ອັບ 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 ອັບ. ອັບ ອັບ. ນີ້ ຍິນບໍ່? ອັບ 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 ອັບ. ກົບຮ້ອງຕອບຫຼານ້ອຍ ອັບ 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 ອັບ. ອັບ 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 ອັບ. ອັບ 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 ອັບ. ເຫັນບໍ່ ເຫັນບໍ່ ມັນຮ້ອງຕອບນະ. ເອົາ ກິນເດ້ ຮ້ອງເດ້. ອັບ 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 ອັບ. ອັບ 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 ອັບ. ອ້າວ ເຊົາຮ້ອງວັບ. ຫຼານ້ອຍກໍເກືອກົບແລ້ວແລ້ວ. ບັດນີ້ຫຼານ້ອຍຊິພາທຸກຄົນໄປເບິ່ງກົບທີ່ວ່າກົບຫຼານ້ອຍອອກຈາກກະຕຸກນະ ແລ້ວມັນໄປລີ້ຢູ່ສວນຫຼານ້ອຍນະ. ດຽວຫຼານ້ອຍຊິພາໄປເບິ່ງເດີ້. ຕອນນັ້ນມີສີ່ຫ້າໂຕທີ່ມັນໄປລີ້ຢູ່ໃນສວນ. ດຽວໄປຊອກເບິ່ງວ່າມັນຊິຍັງຈັກຕົວ. ໄປ ໄປເບິ່ງນຳກັນໄປ. ທຸກຄົນເຫັນບໍ່ ກົບຫຼານ້ອຍນະ ມັນມາລີ້ຢູ່ນີ້ ເຫັນບໍ່? ມັນມາເຮັດເຮືອນຢູ່ນີ້ເດ້. ໂອ້ ສົມພໍມັນມາແຕ່ພຸ້ນ ມັນມາແຕ່ພີ້ ມັນມາແຕ່ພີ້ ແລ້ວມັນມາລີ້ຢູ່ນີ້ເດ້. ອັບ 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 ອັບ. ນີ້ ທຸກຄົນ ເອີຍ ຕຸ້ຍດີບໍ່ ເບິ່ງດູ. ເອົ້າ ຢ່າເດ້ ຢ່າເດ້ ຢ່າເດ້. ອັບ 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 ອັບ. ກົບຫຼານ້ອຍອອກແລ້ວ. ເຮືອນມັນເບິ່ງແມ່ທຸກຄົນ ເຮືອນມັນບັກຄັກໆເລີຍ. ເຮືອນມັນນະ ມັນຢູ່ຫັ້ນ ແຕ່ເຮືອນມັນຢູ່ນີ້ທຸກຄົນ. ໂອ້ ສຸດຍອດ ກົບອາລົມດີ ສຸດຍອດ ສຸດຍອດຈິງໆ. ເອົ້າ ມັນອອກໄປພຸ້ນແລ້ວ. ອີ ຈັບກົບໄດ້ ຈັບກົບໄດ້ແລ້ວ. ຮ້ອງດັງເລີຍທຸກຄົນ ມັນຢ້ານ. ອົບ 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 ອົບ. ອົບ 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 ອົບ. ອົບ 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 ຮ້ອງແມ່. ໂຕໝາເຫົ່າ ໂຕໝາຕື່ນສຽງອັນໂຕກົບຮ້ອງ. ຮັກຊິປອຍ ຮັກຊິປອຍ ຂ້ອຍບໍ່ກິນເຈົ້າດອກ. ຮັກຊິປອຍ ຮັກຊິປອຍ. ຂອບໃຈເດີ້ທີ່ວ່າຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ ເບິ່ງກົບຄອນໂດຫຼານ້ອຍ ຫຼານ້ອຍຂອບໃຈຫຼາຍໆເດີ້. ຝາກ EP ໜ້າແດ່ເດີ້ທຸກຄົນເດີ້ ຝາກຕິດຕາມ EP ໜ້າ ແລ້ວກໍຢ່າລືມກົດໄລ ກົດແຊ ກົດກະລິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ຫຼານ້ອຍແດ່ເດີ້ເນາະ. ຝາກຊົມ EP ໜ້າ ຄລິບຕໍ່ໄປແດ່ເດີ້. ຂອບໃຈຫຼາຍໆ. ບາຍບາຍ.